ຄຸຍພຸ້ນນະວ່າສັງ ແມ່ນບໍ່? ຊິເຮົາຈະຕັດສິນອັນນີ້ ເພາະວ່າເລື່ອງເງິນເດືອນເນຍ ເສຍເບ້ຍເນາະ ທີ່ວ່າເຈົ້າຢາກຕ້ອງການເອົາເຖິງກ້ອນຕົວນີ້ກໍໄປເລີຍບໍ່? ໄປ ຜູ້ໃດທີ່ວ່າແນະນຳມາ ມາລົມເຮົາຢູ່ນີ້ ໄປຫາເພິ່ນ ໃຫ້ເພິ່ນມາອີກ. ໄປເວົ້າຢູ່ກອງປະຊຸມພຸ້ນນະອ້າຍ. ບໍ່ ເຂົາເຈົ້າແກ້ໄຂສະຖານະການຊື່ໆ ມີແຕ່ໄປເວົ້າຢູ່ນອກພຸ້ນ ເອົາໄມຫັ້ນມາເວົ້າ ຜູ້ໃດຢາກເວົ້າຫຍັງນະ. ໃຄໂຕນີ້ມັນເດີນດຶງແຂນຂ້ອຍມານີ້ເດ້. ເອົ້າ ເຂົາເຈົ້າຢ້ານປະຊາຊົນແຕກຕື່ນ ເຂົາເຈົ້າຢ້ານປະຊາຊົນແຕກຕື່ນ. ມັນດຶງແຂນຂ້ອຍມາເລີຍນະ. ໄດ້ເວົ້າສູ່ໃຫ້ຟັງແລ້ວ ຜູ້ໃດຈະເວົ້າໃຫ້ຟັງ ແລ້ວກໍໄປທາງນອກ ພິຈາລະນາຢູ່ທາງນອກວ່າເຮົາຈະມີຄວາມເຫັນແນວໃດ ເຮົາຈະຜ່ານໄໝ ມີແຄ່ນັ້ນ ເອົາມາໃຫ້ແກ່ ເຂົາຕວດແລ້ວ. ບໍ່ແມ່ນ ຄືຜູ້ລົງນີ້ ດຽວນີ້ກໍບໍ່ແມ່ນວ່າ ມັນຄືວ່າ ເຈົ້າໄດ້ເຮັດໃບນີ້ໃຫ້ຂ້ອຍແລ້ວນະ ເຈົ້າເຮັດໃບນັ້ນ ມັນໝົດແລ້ວ ມັນຍັດຂ້ອຍມາເລີຍ ເຈົ້າຕ້ອງໃຫ້ຂ້ອຍ. ໃບນັດນີ້ມັນສຳຄັນ ເພາະວ່າລາຍເຊັນຂອງຂ້ອຍ ລາຍເຊັນເຮົາໄປແລ້ວ ເຈົ້າກໍຕ້ອງມາທຸກລາຍເຊັນ ຄືຂອງເຈົ້າ. ຄັນວ່າເຈົ້າເຮັດນີ້ບໍ່ໄດ້ ເຈົ້າບໍລິຫານໄດ້. ອ້າຍ ຊິຢ້ານຫຍັງ ມີກາຈ້ຳບໍລິສັດເລີຍເດ້. ນີ້ແຫຼະ ມັນເປັນໂຕຫຼັກ ຄືຮອດມື້ແລ້ວເຮົາກໍຕ້ອງມາເອົາເງິນ. ຍັງວ່າເຂົານັດຂ້ອຍມາເອົາເງິນນະ ດຽວນີ້ຂ້ອຍໄປຊອກຫາບ່ອນໃດກໍໄປບ່ອນໃດກໍບໍ່ຮູ້ບ່ອນໃດ. ຖາມ.